ທາງເໜືອໂຂງມາພຸ້ນ ແຖວນັ້ນນີ້ຊາຍແດນຫວຽດນາມໝົດແຖວນັ້ນ. ສອງ ສີ່ ສາວນ້ອຍ ຫ້າຄົນ. ໂອ້ ເສັດຄັກ ເບິ່ງເດີ ແຕນເດີ. ໂອ້ ເບິ່ງແຕນເດີ ໝາມຸ້ຍເດີ. ຢາກສຳພາດອີກແລ້ວ ຢາກໃຫ້ສຳພາດບໍ່? ໂອ້ ມາໃກ້ໆ ໄດ້ໄໝຊັ້ນນະ? ທັກທາຍສະບາຍດີ ສະຫວັດດີທຸກຄົນ. ໂອ້ຍ ມື້ນີ້ຫາກໍຟື້ນໂຕຂຶ້ນມາປະມານ 80% ແລ້ວທຸກຄົນ 80 90% ນີ້ແຫຼະ. ສະພາບສຸຂະພາບດຽວນີ້ ຄວາມແຂງແຮງ ປ່ວຍມາ 2 ອາທິດປາຍທຸກຄົນເອີຍ. ຫ່າງຫາຍໄປຫຼາຍເຕີບເນາະ ບໍ່ໄດ້ລົງຄລິບພີ່ນ້ອງ ຈັກເປັນ 10 ວັນ 11 ວັນລະ 12 ວັນແລ້ວບໍ່ໄດ້ລົງຄລິບມານີ້. ມື້ນີ້ວ່າຈະພາທຸກຄົນໄປເລາະເບິ່ງບັນຍາກາດວິຖີຊີວິດ ຕາມສາຍທາງເລກທີ 9 ເລີຍແຫຼະ ເຂົ້າສູ່ຕົວເມືອງເຊໂປນເນາະທຸກຄົນເນາະ. ຕອນນີ້ບາລັດຢູ່ທີ່ໝູ່ບ້ານນາບໍ່ ເມືອງເຊໂປນ ແຂວງສະຫວັນນະເຂດເນາະ. ອາກາດໜາວໆ ມື້ນີ້ນະ ມີແສງແດດສະຫຼົວໆ ແຕ່ວ່າຍັງໜາວຢູ່ໃດ໋. ມື້ຄືນນີ້ຝົນຝອຍ ບາລັດລຸກມາໄປເຂົ້າຫ້ອງນ້ຳ ຝົນຝອຍ. ດຽວພາທຸກຄົນເລາະເບິ່ງບັນຍາກາດຕົວເມືອງເຊໂປນເນາະ ໃນຍາມໜ້າໜາວແບບນີ້ນະ. ດົນແລ້ວບໍ່ໄດ້ເຂົ້າໄປໃນເມືອງ ໄປເລາະທຸກຄົນເອີຍ. ຈາກນີ້ຫາຕົວເມືອງກໍປະມານ 4 ກິໂລແມັດນີ້ແຫຼະ ບໍ່ໄດ້ໄກເນາະ. ແລະ ເຮົາຈະລຸຍກັບຄັນນີ້ນີ້ແຫຼະ. ໄປ ບາດນີ້ທຸກຄົນເອີຍ. ລົດກໍຫຼາຍໆເດ້ ເປັນລົດຫວຽດລົດຈີນຫຼາຍຢູ່ ແຖວເສັ້ນທາງອັນນີ້ນະ ເປັນລົດບັນທຸກ ເປັນລົດຫວຽດລົດຈີນ. ອັນນີ້ລົດລາວນີ້ ແກ່ມາຢູ່ຄ່າ. ທາງຊ້າຍມືນີ້ປ້ຳນ້ຳມັນເຊື້ອໄຟເດ້ ເຊື້ອໄຟເຊື້ອເພີງ ປ້ຳພະລັງງານ. ລົດແກ່ຕູ້ຄອນເທນເນີ ລົດຫວຽດເລີຍເດີ ແລ່ນໄດ້ບັກໄວນີ້. ບ່າວລັດກໍຂັບລົດໄວແຫຼະ ຍັງບໍ່ແພ້ມັນ ຂັບໄວກວ່າບ່າວລັດອີກ. ດຫວຽດແລະບີບແກເປກໆມາທາງຫຼັງ. ມັນບີບແກແທ້ໆ ຫວຽດເດ້. ອັນດັບໜຶ່ງເລີຍມັກບີບແກ ບີບແກສຽງດັງຂະໜາດ ບໍ່ໄດ້ສົນວ່າເຂົ້າໃນເມືອງ ຫຼືບໍ່ໄດ້ເຂົ້າໃນເມືອງນະ. ແຖວໂຮງໝໍມັນກໍບີບ ແຖວໜ້າໂຮງໝໍກໍບີບແກສຽງດັງທາດໆໄປເລີຍ. ໂອ້ຍ ນິໄສຄົນຫວຽດ ບໍ່ແມ່ນເວົ້າເດີ້ ບໍ່ລັດ ບໍ່ມັກນິໄສຄົນຫວຽດ ໂດຍສະເພາະພວກຂັບລົດເດ້ນະ ພວກທີ່ຂັບລົດບັນທຸກມາເຂົ້າເຂດເມືອງເຊໂປນ ສະເພາະສາຍທາງເລກ 9 ຕັ້ງແຕ່ເມືອງເຊໂປນຫາແຂວງສະຫວັນນະເຂດ ຫາຕົວເມືອງສະຫວັນນະເຂດນີ້. ເບິ່ງນີ້ ມາທາງຫຼັງນີ້ແມ່ນແລ້ວນີ້ ນີ້ເດ້ ລົດຫວຽດແຫຼະນີ້ນະ ປ້າຍຂາວໆອັນນີ້ນະ ປ້າຍຂາວໆໃຫຍ່ໆນີ້. ແກ່ຕູ້ເທນເນີ ມັນມາແຕ່ສົ່ງເຄື່ອງພຸ້ນແຫຼະ ຄືຊິແມ່ນມາແຕ່ສົ່ງເຄື່ອງຢູ່ຫຼັກ 9 ສະຫວັນນະເຂດ. ນີ້ ຄັນນີ້ກໍລົດຫວຽດເດ້ ຫົວສີຂາວນີ້ ແກ່ຕູ້ເທນເນີ. ມັນແກ່ຕູ້ຄອນເທນເນີ. ບໍ່ໄດ້ສົນ ບາງເທື່ອມັນກໍບີບແກຕັ້ງແຕ່ຫົວບ້ານ ຕັ້ງແຕ່ຫົວໝູ່ບ້ານຈົນຮອດຫາງໝູ່ບ້ານບີບ. ບາງຄັນມັນກໍບີບ ບີບບໍ່ມີຜ່ອນເລີຍເດ້. ສຽງດັງເປກຕະຫຼອດພຸ້ນແຫຼະ ຈົນສຸດໝູ່ບ້ານພຸ້ນແຫຼະ. ບໍ່ແມ່ນວ່າມັນຊິເຮັດແບກໆ ແບກໆ ແບກໆໄປ ບໍ່. ສົງໄສເມົາຢາມານະບາງເທື່ອ. ນີ້ ຫົວສີຂຽວໆນີ້ກໍແມ່ນເດ້ ລົດຫວຽດຄືກັນເດ້ນີ້. ຮອດຕົວເມືອງເຊໂປນແລ້ວທຸກຄົນເອີຍ. ລົດກະຊິຫຼາຍໆ ຫຼາຍແຕ່ລົດບັນທຸກນີ້ແຫຼະ. ລົດກະບົງກະບະກະບໍ່ປານໃດ. ສອງຟາກຂ້າງທາງນີ້ກໍມີແຕ່ຮ້ານຄ້າຮ້ານຂາຍເບິດ ຮ້ານອາຫານ ທະນາຄານ ທາງຊ້າຍມືນີ້ ສູນບໍລິການເຄືອຂ່າຍລາວໂທລະຄົມ ຮ້ານອາຫານ ຮ້ານສັບພະສິນຄ້າ ຮ້ານຂາຍເຄື່ອງຍ່ອຍ ພາສາລາວ ພາສາໄທເອີ້ນວ່າຫຍັງ? ຮ້ານຂາຍຂອງຊຳລວຍເນາະ. ເດືອນທັນວາ ທຸກຄົນເອີຍ. ມື້ນີ້ວັນທີ 8 ທັນວາ ປີ 2025 ເດືອນສຸດທ້າຍຂອງປີນີ້ແຫຼະທຸກຄົນເອີຍ. ຈັກໜ້ອຍກໍເບິດລະປີນີ້ ປີ 2026 ຫຼືວ່າ 2569 ຊິເຂົ້າມາລະ. ເຮົາຊິພາທຸກຄົນເລາະເບິ່ງບັນຍາກາດຫຼາຍບ່ອນນີ້ເນາະ. ທຸກຄົນ ຕອນນີ້ບ່າວລັດເດີນທາງມາຮອດຂົວ ຫຼືວ່າສະພານຂ້າມແມ່ນ້ຳເຊກອກ. ອັນນີ້ຄືສະພາບແມ່ນ້ຳເຊກອກເດີພີ່ນ້ອງເດີ ຄືວ່າເຫືອດແຫ້ງຫຼາຍແລ້ວເນາະ. ດຽວບ່າວລັດຈະພາທຸກຄົນໄປເບິ່ງນີ້. ແຕ່ວ່ານ້ຳນີ້ຍັງເປັນສີແດງໆຢູ່ເດ້ ສະແດງວ່າທາງເໜືອນີ້ຝົນຕົກຢູ່ນີ້ ຝົນຍັງຕົກຢູ່. ທາງທີ່ວ່າບ່າວລັດໄປຫັ້ນແຫຼະ. ນ້ຳມັນຍັງແດງຢູ່ ຈຶ່ງຄືງຢູ່. ໂອ້ ສະເພາະມື້ຄືນນີ້ກໍຝົນຝອຍ ມັນມືດມັນຄຶ້ມນີ້ 3-4 ວັນແລ້ວເດ້ທຸກຄົນເອີຍ. ອັນນີ້ຄືສະພາບເຂດຊົນນະບົດຂອງເມືອງເຊໂປນ. ດຽວມາເບິ່ງຟາກມື້ນີ້ເດ້ ແມ່ນ້ຳເຊກອກມັນໄຫຼມາແຕ່ເທິງພຸ້ນແຫຼະ ໄຫຼມາແຕ່ພຸ້ນ ເຂດເມືອງບົວລະພາພຸ້ນເດ້ ມາທາງພຸ້ນແຫຼະ ຕົ້ນກຳເນີດຂອງມັນນະ. ແຕ່ວ່າແຫ້ງ ນ້ຳນີ້ ລະດັບນ້ຳໃນເຮືອນແຫ້ງລົງຫຼາຍ ແຕ່ວ່າຍັງຂຸ້ນຢູ່ ເພາະວ່າຝົນອາດຈະຕົກໜັກທາງເໜືອພຸ້ນ ທາງເໜືອໂຂງໄປພຸ້ນ ແຖວນັ້ນນີ້ຊາຍແດນຫວຽດນາມໝົດແຖວນັ້ນ. ມາແຕ່ສີເຂົາບໍ່ ຫຼືຊື່ເຂົານີ້? ໜ້າຈະແມ່ນມາແຕ່ສີເຂົາ ເຫັນກະສອບມັດປາກ ມັດຈຸ່ມຢູ່. ເຂົ້າໄປໃນນີ້ຈະມີໝູ່ບ້ານແກ້ງຄົງ ແລ້ວກະໝູ່ບ້ານອີ່ຫຍັງ ບ້ານຫ້ວຍເຍາະຫ້ວຍຍືງພຸ້ນແຫຼະ. ເຂົ້າໄປໃນ ເຂົ້າໄປເລື້ອຍໆ ຮອດຈຸດສຸມເລີຍ ຈຸດສຸມລາດຮົງລາດຫໍພຸ້ນແຫຼະ. ໄປທາງບ່າວລັດ ພາພີ່ນ້ອງທຸກຄົນນັ້ນຂຶ້ນໄປທາງພຸ້ນລະ ບ່າວລັດເປັນໄຂ້ແຫຼະ ຂຶ້ນໄປນີ້ລະ. ເຂົ້າໄປເລື້ອຍໆ ເລິກເຂົ້າໄປໃນພຸ້ນແຫຼະ ຂ້າມຫຼາຍໜ່ວຍພູ ຫຼາຍໜ່ວຍເຂົາ. ສະພາບເມກໝອກນີ້ກຸ້ມຢູ່ເດ້ ຕອນນີ້ເວລາ 3 ໂມງ ບ່າຍ 3 ໂມງ ທຸກຄົນເອີຍ. ອັນນີ້ສະພານຂ້າມແມ່ນ້ຳເຊກອກ. ເບິ່ງຂະໜາດເຂົາເຈົ້າຢ້ານກອງຫັ້ນບໍ່ ບ່າວລັດຢູ່ໃນພີ້ຫັ້ນ ຢູ່ບັກໄກໆ ຫາກຢາກປົບເລີຍເດ້. ຫາກຄົນນີ້ ຄົນໜ້າຈະແມ່ນຄົນບ້ານຫ້ວຍຍືງ ຊຸມຜູ້ສາວນ້ອຍຫັ້ນນະ ຢູ່ໄກຈະປູ້ນ ເຫັນແຕ່ໄກໆ ບ່າວລັດຈັບກອງນີ້ກໍຢາກປົບແຫຼະ. ຄືຄວາມໝາຍຄືຄົນບ້ານນອກກັບຄົນໃນເມືອງຢາກຕ່າງໆກັນໜ້ອຍໜຶ່ງເນາະ. ຄົນໃນເມືອງອາດຈະທຳມະດາເລື່ອງກອງນະ ເຂົາບໍ່ໄດ້ຕື່ນ ມີພຽງແຕ່ວ່າຖ້າເຂົາບໍ່ໂອເຄກັບການຖ່າຍ ເຂົາອາດຈະບອກເຮົາວ່າ ຫ້າມຖ່າຍຂ້ອຍເດີ. ແຕ່ຄົນບ້ານນອກນີ້ປົບຢ່າງດຽວ ບໍ່ໄດ້ເວົ້າຫຍັງ ເຫັນແຕ່ໄກແລ້ວກໍແລ່ນປົບແລ່ນໜີ. ດຽວໄປເບິ່ງຫຼາຍຈຸດ ໄປເບິ່ງສະພາບແມ່ນ້ຳເຊບັງຫຽງອີກທຸກຄົນເອີຍ. ສອງ ສີ່ ສາວນ້ອຍ ຫ້າຄົນ. ໂອ້ ເຊັດຄັກ ເບິ່ງເດີ ແຕນເດີ. ໂອ້ ເບິ່ງແຕນເດີ ໝາມຸ້ຍເດີ. ຢາກສຳພາດອີກແລ້ວ ຢາກໃຫ້ສຳພາດບໍ່? ໂອ້ ມາໃກ້ໆ ແດ່ແມ່ຊັ້ນນະ. ຄືປົບ ຄືປົບເມື່ອກີ້ນະ. ໂອ້ ຢາກໄດ້ເງິນ ຢາກໄດ້ເທົ່າໃດ? ຢາກໄດ້ 100,000. ໂອ້ຍ 100,000 ຫ້າຄົນ 500,000. ທົ່ງນາແຖວນີ້ກໍເຫືອດແຫ້ງແລ້ວ ເຂົາເກັບກ່ຽວເຂົ້ານາປີສຳເລັດແລ້ວກໍແຫ້ງເຫືອດໝົດແລ້ວ. ຝູງງົວກິນຫຍ້າແຊວໆ ຢູ່. ເຂົາກຳລັງແກ່ໄມ້ຢູຄາຫຼາຍໆ ເຂົາກຳລັງຕັດໄມ້ຢູຄາ ເຂົາປ້ອນໂຮງງານຈີນ ບໍລິສັດໂຮງງານຈີນຮັບຊື້ໄມ້ຢູຄາຢູ່ເມືອງເຊໂປນ ເປັນບໍລິສັດທີ່ໃຫຍ່ທີ່ສຸດໃນປະເທດລາວເລີຍແຫຼະ. ໂຮງງານຕັ້ງຢູ່ທາງທິດຕາເວັນຕົກຂອງເມືອງເຊໂປນ. ເວລາຍາມຝົນຕົກຝົນຫຍັງນີ້ກໍເໝັນຂະໜາດເດ້ ເໝັນຮອດໂຕເມືອງພຸ້ນເດ້ ເໝັນຮອດໝູ່ບ້ານບ່າວລັດພຸ້ນແຫຼະ. ກິ່ນເໝັນຈາກໂຮງງານນະ ມັນເໝັນນ້ຳເສຍບໍ່ ເໝັນຫຍັງບໍ່ເຂົ້າໃຈ. ແລະນີ້ຄືຈຸດຂົວເຊບັງຫຽງ ສະພານເຊບັງຫຽງ ຫຼືວ່າສາຍນ້ຳເຊບັງຫຽງ. ໂອ້ ສາຍນ້ຳເຊບັງຫຽງນີ້ຖືວ່າຂ້າງເມືອງໜຶ່ງໃສ ຂ້າງເມືອງໜຶ່ງຂຸ້ນເນາະ. ໂອ້ ລົດຫວຽດຫຼາຍໆ ລົດຕູ້ຄອນເທນເນີນີ້ ມາລາກຕູ້ຄອນເທນເນີ. ໂອ້ ສ່ວນໜຶ່ງກໍມາແຕ່ໂຮງງານຈີນຫັ້ນແຫຼະ ມັນມາແຕ່ສົ່ງໄມ້ສັບໃຫ້ໂຮງງານຈີນ ແລ້ວກໍສ່ວນໜຶ່ງກໍມາແຕ່ສົ່ງເຄື່ອງແຕ່ພຸ້ນແຫຼະ ຫຼັກ 9 ຫຼັກ 9 ຕົວເມືອງສະຫວັນນະເຂດພຸ້ນລະ. ແລ້ວກໍໂຕນີ້ຫົວສີຂາວນີ້ ຕາມຫຼັງລົດອີແຕນນີ້ກໍກຳລັງຈະໄປສົ່ງນີ້ ບໍ່ຮູ້ວ່າໄປສົ່ງຢູ່ໂຮງງານຈີນ ຫຼືຊິໄປສົ່ງຢູ່ຫຼັກ 9 ສະຫວັນນະເຂດ. ອັນນີ້ລົດຄົນລາວ ລົດເຖົ້າແກ່ ໂອ້ ໜັກຂະໜາດ ແຕ່ຢ້ານຂົວນີ້ຫັກ ພີ່ນ້ອງເອີຍ. ໂອ້ ມາອີກແລ້ວ ຫຼາຍຂະໜາດນະ ຫຼຸດ ເພາະວ່າເສັ້ນທາງນັ້ນມັນມາແຕ່ຫວຽດນາມເດ້ນີ້ ເສັ້ນທາງທີ່ວ່າມຸ່ງມານີ້ນະ ມັນຈະຮອດຫວຽດນາມ ພຽງແຕ່ຈາກນີ້ໄປ 45 ກິໂລແມັດ ຮອດຫວຽດນາມ. ຄັນນີ້ເມືອ ຄັນນີ້ ສາຍນ້ຳເຊບັ້ງຫຽງ ແລ່ນຕົງໄປເລີຍ ໄປທາງນີ້ແຫຼະ. ສ່ວນແວະເບື້ອງຊ້າຍນີ້ ສາຍນ້ຳເຊກອກ ມັນໄຫຼມາແຕ່ເທິງພຸ້ນແຫຼະ ມັນອອກມາຫັ້ນ. ເພາະສະນັ້ນມັນຈະເປັນສີຂຸ້ນໆເນາະ ຝັ່ງເບື້ອງນີ້ນີ້ ທີ່ແມ່ນ້ຳສາຍເຊກອກໄຫຼອອກມານີ້ ຂຸ້ນບໍ່? ຝັ່ງນີ້ຈະຂຸ້ນໆ ແຕ່ຝັ່ງນີ້ຈະໃສໆເດ້. ສາຍນ້ຳເຊບັ້ງຫຽງນີ້ຈະໃສໆ. ໂອ້ 3 ໂມງປາຍນີ້ ຕອນນີ້ເຫັນແຕ່ເມກແຕ່ໝອກ ພາບບັນຍາກາດນະມືດກຶບເລີຍທຸກຄົນເອີຍ ແຕ່ກໍຍັງເຫັນຢູ່ທ້ອງຟ້າ ແຕ່ວ່າເມກໝອກຫຼາຍຂະໜາດເລີຍ. ລົດນີ້ທ່ຽວທາງຫຼາຍໆເດ້ ຫຼຸດໆຢູ່. ບໍ່ຮູ້ເຂົາເຈົ້າມາແຕ່ໃສໄປໃສ. ໂອ້ ນັກຮຽນກຳລັງເລີກໂຮງຮຽນແດ່ ໂມງນີ້ນະ 3 ໂມງປາຍ 4 ໂມງຍັງ ນັກຮຽນເຂົາເຈົ້າເລີກໂຮງຮຽນ. ເອົາ ສຳລັບວິດີໂອນີ້ກໍຊິໄດ້ສິ້ນສຸດພຽງສ່ຳນີ້ເດ້ພີ່ນ້ອງເອີຍ. ຝາກພີ່ນ້ອງທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວລັດເຮັດຄລິບໃນຄັ້ງຖັດໄປເດີພີ່ນ້ອງເດີ. ດົນແລ້ວບໍ່ໄດ້ລົງຄລິບພີ່ນ້ອງເອີຍ. ດົນແລ້ວບ່າວລັດບໍ່ໄດ້ລົງຄລິບນີ້ ຊ່ອຍກົດໄລ ຄອມເມັນ ແລ້ວກະທາງທີ່ດີກົດແຊຊ່ອຍບ່າວລັດເດີ ເພື່ອເປັນການເປີດການມອງເຫັນໃຫ້ລະບົບນຳຊ່ອງຢູທູບ ນຳຄລິບຢູທູບຂອງບ່າວລັດນີ້ໃຫ້ຫຼາຍຄົນໄດ້ເຫັນ ເພື່ອໃຫ້ບ່າວລັດໄດ້ເດີນທາງຖ່າຍທຳເອົາເລື່ອງລາວດີໆມາຝາກມາຕ້ອນ FC ທຸກທ່ານໄດ້ຮັບຊົມນຳກັນເນາະ. ວິດີໂອນີ້ລາທຸກຄົນໄປກ່ອນ. ສຳບາຍດີ ສະຫວັດດີເດີ.